ໂອກາດຄູບາອາຈານພະສົງສາມະເນນກ່າວທຳມະຈັກເລັກນ້ອຍ. ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ, ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນ ໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ກິງສຸ ກັດຕະວາ ສຸຂັງ ເສຕິ ກິງສຸ ກັດຕະວາ ນະ ໂສຈະຕິ ກິດສັດສະ ເອກະທຳມະສະ ວະທັງ ໂຣເຈຕິ ໂຄຕະມາ. ໂກທັງ ກັດຕະວາ ສຸຂັງ ເສຕິ ໂກທັງ ກັດຕະວາ ນະ ໂສຈະຕິ ໂກທັດສະ ວິສະມູລະສະ ມະທຸລະຄະສະວາສະວາ ວະທັງ ອະລິຍະປະສັງສັນຕິ ຕັງ ຫິ ກັດຕະວາ ນະ ໂສຈະຕິ. ມື້ນີ້ກະເປັນວັນທຳມະສະວະນະ ວັນແຫ່ງການຟັງທຳເນາະ. ມື້ສຸດທ້າຍບຸນທາດຫຼວງແມ່ນບໍ່ມື້ນີ້? ມື້ສຸດທ້າຍຂອງບຸນທາດຫຼວງ. ນະມັດສະການພະທາດຫຼວງວຽງຈັນ. ອາດຕະມາຕັ້ງແຕ່ບວດມາ 18 ປີແລ້ວ ບໍ່ໄດ້ໄປບຸນທາດຫຼວງຈັກເທື່ອ ບໍ່ໄດ້ໄປບຸນທາດຫຼວງຈັກເທື່ອ. ຈື່ໄດ້ວ່າໄປບຸນທາດຫຼວງເທື່ອສຸດທ້າຍ ປະມານປີ 2005 2006 ປະມານ 20 ປີກ່ອນ ສະໄໝໄປຮຽນນາຍສິບທະຫານ. ສະໄໝນັ້ນອາກາດໜາວເລີຍເນາະ, ປີນີ້ບໍ່ຄືໜາວ ຄືບໍ່ໜາວເນາະ. ສະໄໝນັ້ນອາກາດໜາວ ຂີ່ລົດຈັກເວບຈີນ ຕັ້ງແຕ່ບ້ານທ່າໂພນສັນພຸ້ນແຫຼະ ຂຶ້ນມາເພື່ອຈະໄປທ່ຽວບຸນທາດຫຼວງ. ຄົນບ້ານນອກສະໄໝກ່ອນເນາະ ຢາກເຂົ້າໃນເມືອງ ຢາກເຂົ້າໄປທ່ຽວທາດຫຼວງ ບໍ່ມີຮອດບ່ອນຈອດລົດ. ຫຼາຍໆຄົນ ຫຼາຍໆທ່ານກະພາກັນໄປຕັກບາດມື້ນີ້ນະ, ພາກັນຕັກບາດຢາດນ້ຳ, ພາກັນໄປຈະເລີນກຸສົນ. ຫຼາຍໆຄົນກໍພາກັນໄປທ່ຽວ, ຫຼາຍໆຄົນກໍພາກັນໄປເອົາບຸນ, ກໍແຕກຕ່າງກັນໄປ ແລ້ວແຕ່ເຈດຕະນາຂອງແຕ່ລະຄົນ. ແຕ່ພໍສຳລັບພວກເຮົາແລ້ວ ມື້ໃດໆກໍເປັນມື້ປົກກະຕິ, ມື້ໃດໆກໍຄືວ່າເປັນມື້ປົກກະຕິນະ, ຄືຈັ່ງບໍ່ມີອີ່ຫຍັງພິເສດຂຶ້ນກ່ອນປົກກະຕິເນາະ. ເປັນມື້ທີ່ພວກເຮົາຕ້ອງໄດ້ຈະເລີນກຸສົນຄືເກົ່າທັງໝົດ. ຢູ່ໃສ ເວລາໃດ ມື້ໃດ ກໍເປັນມື້ທີ່ພວກເຮົາຕ້ອງຂົນຂວາຍໃນການຈະເລີນກຸສົນອອກຈາກທຸກ. ເພາະວ່າຕາບໃດກໍຕາມ ກຸສົນຂອງພວກເຮົາຍັງບໍ່ບໍລິບູນ ອອກຈາກທຸກບໍ່ໄດ້ ກໍຕ້ອງທຸກທໍລະມານຢູ່ໃນສັງສາລະວັດບໍ່ຈົບບໍ່ສິ້ນ. ກະຊັ້ນມື້ນີ້ພວກເຮົາກໍມາບຳເພັນກຸສົນເນາະ, ມາຈະເລີນກຸສົນ ສ້າງສະບຽງທາງເພື່ອອອກຈາກທຸກ. ທຸກໃນສັງສາລະວັດນີ້ມັນເຜັດຮ້ອນເດ້. ຕາບໃດກໍຕາມໂສດາປັດຕິມັກບໍ່ເກີດຂຶ້ນ ມີໂອກາດເຂົ້າເຖິງອະບາຍ. ພະພຸດທະເຈົ້າຕັດໄວ້ແບບນີ້ວ່າ ພິກຂຸທັງຫຼາຍ, ນະລົກຊື່ວ່າພັດສາຈະຕະນິກະ, ຮູບດີໆແມ້ເລັກນ້ອຍກະບໍ່ໄດ້ເຫັນ, ສຽງດີໆແມ້ເລັກນ້ອຍກະບໍ່ໄດ້ຟັງ, ກິ່ນດີໆແມ້ເລັກນ້ອຍກະບໍ່ໄດ້ດົມ, ລົດຊາດດີໆແມ້ເລັກນ້ອຍກະບໍ່ໄດ້ຊິມ, ສຳຜັດດີໆແມ້ເລັກນ້ອຍກະບໍ່ໄດ້ຮັບຮູ້, ຄວາມຮູ້ສຶກດີໆທາງໃຈແມ້ເລັກນ້ອຍກະບໍ່ມີໃນນະລົກນັ້ນ. ຫາກວ່າພວກເຮົາພາດທ່າໄປ ເກີດໃນນະລົກ ມີອາຍຸຢູ່ຫຼາຍພັນລ້ານປີ ແຕ່ບໍ່ເຄີຍໄດ້ຮັບຄວາມສຸກແມ້ແຕ່ໜ້ອຍເລີຍ. ພວກເຮົາລອງຄິດເບິ່ງວ່າ ພວກເຮົາຈະທຸກທໍລະມານຂະໜາດໃດ. ເພາະສະນັ້ນ ຈຶ່ງຕ້ອງຈຳເປັນໃນການຂົນຂວາຍຈະເລີນກຸສົນ ເພື່ອອອກຈາກທຸກ, ບໍ່ວ່າຈະເປັນທານະກຸສົນ, ສີລະກຸສົນ, ພາວະນາກຸສົນກໍຕາມ. ມື້ນີ້ນຳຄາຖາຄາຖາໜຶ່ງມາເວົ້າສູ່ຟັງ. ສະໄໝໜຶ່ງ ພະສຳມາສຳພຸດທະເຈົ້າປະທັບຢູ່ວັດພະເຊຕະວັນ, ອາຮາມຂອງທ່ານອະນາຖະບິນດິກະຄະຫະບໍດີ. ໃນສະໄໝນັ້ນເອງ ທ້າວສັກກະຜູ້ເປັນຈອມເທບ, ຮູ້ຈັກທ້າວສັກກະເນາະ? ທ້າວສັກກະກໍຄືພະອິນ. ທ້າວສັກກະຜູ້ເປັນຈອມເທບນັ້ນແຫຼະ ໄດ້ເຂົ້າໄປເຝົ້າພະຜູ້ມີພະພາກເຈົ້າເຖິງທີ່ປະທັບ, ໄດ້ກາບທູນພະຜູ້ມີພະພາກເຈົ້າດ້ວຍຄາຖາວ່າ ກິງສຸ ຄັດຕະວາ ສຸຂັງ ເສຕິ, ກິງສຸ ຄັດຕະວາ ນະ ໂສຈະຕິ, ກິດສັດສະ ເອກະທຳມັດສະ ວະທັງ ໂຣເຈສິ ໂຄຕະມະ. ຂ້າແຕ່ທ່ານພະໂຄດົມຜູ້ຈະເລີນ, ບຸກຄົນຂ້າອີ່ຫຍັງນໍຈຶ່ງນອນເປັນສຸກ? ຂ້າອີ່ຫຍັງຈຶ່ງບໍ່ເສົ້າໂສກ? ທ່ານພະໂຄດົມຍິນດີພໍໃຈໃນການຂ້າທຳຢ່າງເອກຢ່າງໜຶ່ງອັນໃດນໍ? ລາວໄປຖາມພະພຸດທະເຈົ້າ, ທ້າວສັກກະນີ້ນະ, ໄປຖາມພະພຸດທະເຈົ້າວ່າ ຂ້າອີ່ຫຍັງມັນຈຶ່ງຢູ່ເປັນສຸກ, ຈຶ່ງນອນເປັນສຸກ? ຂ້າອີ່ຫຍັງຈຶ່ງບໍ່ເສົ້າໂສກ? ພະສະມະນະໂຄດົມນີ້ນະ ສັນລະເສີນການຂ້າອີ່ຫຍັງອັນເປັນທຳຢ່າງເອກທີ່ສຸດ? ວ່າຊັ້ນ. ໃນຊີວິດຂອງພວກເຮົານີ້ ພວກເຮົາຂ້າຫຍັງແດ່? ຂ້າປູ, ຂ້າປາເນາະ, ກຸ້ງ, ຫອຍ, ບາງຄົນຂ້າພັກຂ້າພວກ, ບາງຄົນຂ້າພໍ່ຂ້າແມ່, ບາງຄົນຂ້າໄປທຸກສິ່ງທຸກຢ່າງເລີຍຍາດໂຍມ. ແຕ່ກໍບໍ່ປາກົດວ່າຕົວເອງມີສຸກໄດ້, ຢູ່ເປັນສຸກບໍ່ໄດ້. ເພາະວ່າສິ່ງທີ່ຕົວເອງຂ້ານັ້ນນະ ມັນບໍ່ແມ່ນເຫດຂອງຄວາມສຸກແທ້, ມັນດັນບັນດານຄວາມທຸກອອກໄປພ້ອມ, ແມ່ນບໍ່? ທ້າວສັກກະເທວະລາດຢາກຮູ້ວ່າຂ້າອີ່ຫຍັງຈຶ່ງຈະຢູ່ເປັນສຸກ? ໄປຂ້າອີ່ຫຍັງຈຶ່ງຢູ່ເປັນສຸກ? ຫາກເຮົາໄປຂ້າສິ່ງທີ່ເປັນໄປໃນພາຍນອກນີ້ນະ, ມັນບໍ່ສາມາດເຮັດໃຫ້ເຮົາເປັນສຸກໄດ້. ເຖິງແມ່ນວ່າເຮົາຈະມີສັດຕູ ຜູ້ທີ່ເຮົາກຽດຊັງຫຼາຍທີ່ສຸດກໍຕາມ, ແລະ ເຮົາສາມາດຂ້າເຂົາໄດ້ ໃຫ້ເຂົາພິນາດໄປ, ກໍຍັງບໍ່ແມ່ນເຫດຂອງຄວາມສຸກຂອງພວກເຮົາຢູ່ເນາະ. ພະຜູ້ມີພະພາກເຈົ້າກໍໄດ້ຕັດຕອບທ້າວສັກກະເທວະລາດວ່າ ໂກທັງ ຄັດຕະວາ ສຸຂັງ ເສຕິ, ໂກທັງ ຄັດຕະວາ ນະ ໂສຈະຕິ. ໂກທັດສະ ວິສະມູລັດສະ ຂໍອະໄພ ມະທຸຣັກຄັດສະ ວາສະວະ ວະທັງ ອະລິຍາປະສັງສັນຕິ ຕັງຫິ ຄັດຕະວາ ນະ ໂສຈະຕິ. ວາສະວະ ແປວ່າ ທ້າວສັກກະນັ້ນແຫຼະ. ທ້າວວາສະວະເອີຍ, ບຸກຄົນຂ້າຄວາມໂກດເສຍໄດ້ຍ່ອມນອນເປັນສຸກ, ຍ່ອມຢູ່ເປັນສຸກ. ຂ້າຄວາມໂກດເສຍໄດ້ຍ່ອມບໍ່ເສົ້າໂສກ. ພະອະລິຍະເຈົ້າທັງຫຼາຍສັນລະເສີນການຂ້າເຊິ່ງຄວາມໂກດນັ້ນ ອັນມີຮາກເປັນພິດແຕ່ມີຍອດຫວານ. ບຸກຄົນໃດຂ້າຄວາມໂກດນັ້ນໄດ້ແລ້ວ ຍ່ອມບໍ່ເສົ້າໂສກ. ພະພຸດທະເຈົ້າຕັດຕອບແບບນີ້. ທ້າວວາສະວະ, ພະອິນນີ້ມີຫຼາຍຊື່ເດ້. ມັກຄະວາກໍແມ່ນ, ວາສະວະກໍແມ່ນ, ປຸລິນທະທະກໍແມ່ນ, ສັກກະກໍແມ່ນ, ສະຫັດສະເນດກໍແມ່ນ, ສະຫັດສັກຂະນະ, ສຸຊຳບະດີກໍແມ່ນ, ເທວານະມິນທະກໍແມ່ນ, ເປັນຊື່ຂອງເພິ່ນ. ແຕ່ໃນຄາຖານີ້ພະອົງຕັດວ່າວາສະວະ, ວ່າ ທ້າວວາສະວະເອີຍ, ຜູ້ໃດກໍຕາມຂ້າຄວາມໂກດໃນໃຈຂອງຕົນເອງເສຍແລ້ວ, ຜູ້ນັ້ນຍ່ອມນອນເປັນສຸກ. ບາລີບອກວ່າ ເສຕິ ແປວ່ານອນ, ແຕ່ຄວາມໝາຍຂອງຄຳວ່ານອນໝາຍເຖິງຢູ່, ຢູ່ເປັນສຸກ, ຍ່າງກໍເປັນສຸກ, ນັ່ງກໍເປັນສຸກ, ນອນກໍເປັນສຸກ, ຢືນກໍເປັນສຸກ, ຫາກຂ້າຄວາມໂກດເສຍໄດ້. ຊຸມື້ນີ້ພວກເຮົາທຸກຍ້ອນຄວາມໂກດ, ແມ່ນບໍ່? ຄັນທຸກຍ້ອນຄວາມໂກດແລ້ວ ມັນຕ້ອງບັນດານອອກໄປບໍ່? ບັນດານອອກໄປທາງກາຍແດ່ບາງເທື່ອ ສະແດງອາກັບກິລິຍາທາງກາຍທີ່ບໍ່ເໝາະສົມອອກໄປ. ບາງຄົນບັນດານອອກໄປທາງວາຈາ ກ່າວຄຳເວົ້າທີ່ເກີດຂຶ້ນມາຈາກຄວາມເດືອດດານໃນໃຈອອກໄປ. ໂດຍສະເພາະຊຸມື້ນີ້ສັງຄົມໂຊຊຽວເນາະ ຢາກດ່າໃຜກໍດ່າລົງໂຊຊຽວໄດ້ເລີຍແມ່ນບໍ່ ແມ່ອອກໂສມາລີ? ດ່າງ່າຍ ສຸກຫຼືທຸກມັນຈັ່ງດ່າອອກໄປ ຮ້າຍອອກໄປ ທຸກເນາະ ຍ້ອນມັນບໍ່ຖືກຂ້ານະ ໄອ້ຄວາມໂກດບໍ່ຖືກຂ້າ. ພະພຸດທະເຈົ້າບອກວ່າຂ້າຄວາມໂກດແລ້ວມັນຈະຢູ່ເປັນສຸກ ຢູ່ໃສກະສຸກ ຢູ່ບ່ອນໃດກະສຸກ ມີໜ້ອຍກະສຸກ ມີຫຼາຍກະສຸກ ຫາກຂ້າຄວາມໂກດເສຍໄດ້. ໂກທັງຄັດຕະວາສຸຂັງເສຕິ ໂກທັງຄັດຕະວານະໂສຈະຕິ ແລະຈະບໍ່ເສົ້າໂສກ. ໄອ້ຄວາມໂກດນີ້ແຫຼະ ມັນເຮັດໃຫ້ເຮົາເສົ້າໂສກໃນປັດຈຸບັນນີ້. ຄວາມໂກດເກີດຂຶ້ນແລ້ວ ບຸກຄົນຂ້າພໍ່ກະໄດ້ ຂ້າແມ່ກະໄດ້ ຂ້າລູກກະເຕົ້າກະໄດ້ ຂ້າເພື່ອນມິດສະຫາຍກະໄດ້ ຂ້າໂຕເອງກະໄດ້ ເອົາຢາມາກິນຕາຍກະໄດ້ ເອົາສາດຕາອາວຸດຂ້າໂຕເອງຕາຍກະໄດ້ ຜູກຄໍຕາຍກະໄດ້ ແມ່ນບໍ່? ເສົ້າໂສກໃນປັດຈຸບັນນີ້ແຫຼະ. ລະໂລກນີ້ໄປແລ້ວ ເຂົາຍັງເຂົ້າເຖິງບ່ອນທີ່ເສົ້າໂສກອີກ. ບ່ອນໃດລະເປັນບ່ອນເສົ້າໂສກ? ນະລົກ, ກຳເນີດເດຍລະສານ, ເປດ, ອະສຸລະກາຍ. ແຕ່ຜູ້ໃດກໍຕາມ ຂ້າຄວາມໂກດໄດ້ແລ້ວ ປັດຈຸບັນກໍບໍ່ເສົ້າໂສກ ບໍ່ເສຍໃຈອີ່ຫຍັງ ເພາະໂຕເອງບໍ່ເຮັດສິ່ງທີ່ບໍ່ດີຫັ້ນນະ. ຄັນບໍ່ໂກດນະ ຜົວເມຍຜິດກັນຍ້ອນຫຍັງ? ໂກດ ແມ່ນບໍ່? ອ້າຍເອື້ອຍນ້ອງຜິດກັນ ໂກດ ບໍ່ພໍໃຈ. ຍາດຕິກາວົງສາຜິດກັນ ໂກດ ບໍ່ພໍໃຈ. ຟ້ອງກັນຂຶ້ນໂຮງຂຶ້ນສານ ໂກດ ບໍ່ພໍໃຈ. ສັງຄົມບ້ານເມືອງປັດຈຸບັນນີ້ເດືອດຮ້ອນຍ້ອນຫຍັງ? ຍ້ອນຄວາມໂກດເຄືອງບໍ່ພໍໃຈກັນ. ເບິ່ງແມ່ນເນາະ ໄປຂ້າກັນດຽວນີ້ນະ ຂ້າກັນງ່າຍໆ ໃກ້ໂຕເຮົາເຂົ້າ ໃກ້ໂຕເຮົາເຂົ້າແລ້ວ ບໍ່ໜ້າຢູ່ແລ້ວສັງຄົມບ້ານເມືອງນີ້ນະ. ຍ້ອນຫຍັງ? ຍ້ອນໂກດ ເຫັນແກ່ໂຕຂຶ້ນມາແລ້ວກໍໂກດ ໂກດ. ອາດຕະມານຶກເຖິງຄຳເວົ້າຂອງຜູ້ເຖົ້າບູຮານ ເພິ່ນເວົ້າໄວ້ແບບນີ້ ຈື່ໃສ່ກັນເດີ້. ຄັນມີແຕ່ດິນບໍ່ມີໄມ້ ດິນຊິໄງເປັນຜົງ, ບໍ່ມີດົງດອນບັງ ຊິເກີດເປັນທະເລແລ້ງ. ສາຍທາລາທີ່ເຂີນແຫ້ງ ແສງສຸລີຊິຮ້ອນຈີ່, ມະນຸດສັດຊ້ຳເຊື້ອ ຊິສູນສິ້ນເຜົ່າພັນ ພີ່ນ້ອງເອີຍ. ຄັນຟັງແບບມ່ວນໆ ມັນກໍໄດ້ແບບມ່ວນໆເດ້ເນາະ. ເພິ່ນບອກວ່າ ຄັນມີແຕ່ດິນບໍ່ມີໄມ້ ດິນຊິໄງເປັນຜົງ ເພິ່ນ ແມ່ນບໍ່? ຄັນເຫຼືອແຕ່ດິນເນຍ ບໍ່ມີຕົ້ນໄມ້ເລີຍ ໄງວະ? ດິນຊິໄງເປັນຜົງ, ບໍ່ມີດົງດອນບັງ ຊິເກີດເປັນທະເລແລ້ງ. ແນ່ນອນແຫຼະ ຕົ້ນໄມ້ໃບຫຍ້າບໍ່ມີ ແລ້ງໄປເບິດ. ສາຍທາລາຊິເຂີນແຫ້ງ ແສງສຸລີຊິຮ້ອນຈີ່, ແມ່ນ້ຳຫ້ວຍໜອງຄອງບຶງຈະເຫືອດຈະແຫ້ງໄປ. ແສງສຸລີຄືພະອາທິດເນຍ ຈະຮ້ອນຂຶ້ນ ຮ້ອນຂຶ້ນ, ອາກາດຈະຮ້ອນຂຶ້ນ ຮ້ອນຂຶ້ນ. ມະນຸດສັດຊ້ຳເຊື້ອຊິສູນສິ້ນເຜົ່າພັນ, ສັດໂລກກໍຈະຕາຍໄປເທື່ອລະໜ້ອຍ ເທື່ອລະໜ້ອຍ ສູນສິ້ນເຜົ່າພັນ. ເພິ່ນສື່ເຖິງທຳມະນະ, ຫາກເຮົາມີຊີວິດດຳເນີນໄປ ແຕ່ເຮົາບໍ່ມີຄຸນນະທຳໃນໃຈເລີຍ, ບໍ່ມີຄຸນນະທຳໃນໃຈ, ທຳມະມັນບໍ່ມີຫັ້ນນະ. ມີຊີວິດຢູ່ ແຕ່ວ່າຊີວິດນີ້ບໍ່ມີທຳມະ, ມັນກໍເໝືອນກັບມີດິນບໍ່ມີໄມ້, ມີດິນບໍ່ມີໄມ້, ມັນຊິໄງເປັນຜົງ, ຈິດໃຈມັນຈະເສຍຫາຍ. ບໍ່ມີທຳມະອັນເປັນເໝືອນດົງດອນບັງ, ຈິດໃຈເຮົາຈະແຫ້ງແລ້ງ, ຈິດໃຈຈະແຫ້ງແລ້ງ, ຄວາມເຫັນແກ່ໂຕ, ຄວາມຂີ້ຖີ່, ຄວາມມັກໄດ້ມັນຈະມີກຳລັງ. ສາຍທາລາຊິເຂີນແຫ້ງ, ຄວາມເມດຕາກະລຸນາ, ຄວາມຍິນດີໃນການສະຫຼະແບ່ງປັນຈະເຂີນແຫ້ງໄປ. ແສງສຸລີຈະຮ້ອນຈີ່, ຄວາມໂກດເຄືອງ, ຄວາມອິດສາລິດສະຍາບັງບຽດຕ່າງໆ ເໝືອນກັບແສງສຸລີຊິຮ້ອນຈີ່. ມະນຸດສັດຊ້ຳເຊື້ອຊິສູນສິ້ນເຜົ່າພັນ, ຄຸນນະທຳຄວາມເປັນມະນຸດຫາຍ. ຄຸນນະທຳຄວາມເປັນມະນຸດຫາຍ ເຫຼືອຫຍັງບາດນີ້? ແມວກະຕ່າຍ ເຫຼືອຄວາມເປັນເປດໃນໃຈ ມະນຸດເປດ ຢາກຢູ່ຫັ້ນແຫຼະ ຢາກໄດ້ ຢາກໄດ້ ຢາກ ບໍ່ສົນຂອງໃຜ ຂ້ອຍຢາກຢ່າງດຽວເລີຍ. ມະນຸດສະເປໂຕເກີດຂຶ້ນແລ້ວໃນໃຈເຮົາ. ມະນຸດສະຕິລັດສາໂນ ບາດນີ້ ຄວາມເປັນມະນຸດມີຢູ່ ແຕ່ເໝືອນກັບສັດເດຍລະສານ. ເດຍລະສານເກີດຂຶ້ນໃນໃຈຂອງເຮົາ ແກ່ງແຍ່ງ ຊິງດີ ຂ້າຟັນລັນແທງ ບໍ່ມີຄວາມລະອາຍຊົ່ວກົວບາບ ກັດກັນ ກິນກັນ ທະເລາະເບາະແວ້ງກັນ ໂອ້ ພິນາດເລີຍເນາະ. ເປັນຈັ່ງໃດລະບາດນີ້? ມະນຸດສະນິລະຍະໂກ ຄວາມເປັນມະນຸດອັນເປັນເໝືອນສັດນະລົກກໍເກີດຂຶ້ນໃນໃຈ ດີ້ນລົນກວດແກວ່ງຢູ່ ຢູ່ບໍ່ເປັນສຸກ. ເປັນມະນຸດ ແຕ່ວ່າຄຸນນະທຳຄວາມເປັນມະນຸດຫາຍ. ເພິ່ນເລີຍບອກວ່າ ມະນຸດສັດຊຳເຊື້ອ ຊິສູນສິ້ນເຜົ່າພັນ. ເຜົ່າພັນຄືກຸສົນຄຸນງາມຄວາມດີໃນໃຈ ອັນນັ້ນເປັນເຫດໃຫ້ເອີ້ນວ່າມະນຸດນີ້ ມັນຫາຍໄປໝົດ. ເປັນມະນຸດເປັນໄດ້ເພາະໃຈສູງ ເໝືອນນົກຍູງມີດີທີ່ແວວຂົນ ຖ້າໃຈຕ່ຳກໍປ່ຽນໄດ້ແຄ່ພຽງຄົນ ຍອມເສຍທີທີ່ຕົນໄດ້ເກີດມາ. ພວກເຮົາກໍຈະເຫຼືອແຕ່ຊື່ວ່າມະນຸດ ແຕ່ຄຸນນະທຳຄວາມເປັນມະນຸດມັນຈະຫາຍໄປໝົດ ສູນສິ້ນໄປໝົດເລີຍ. ນີ້ ຄັນທຳມະບໍ່ມາ ມັນເປັນແບບນີ້ ມີແຕ່ຄວາມໂລບໂມໂທສັນ ມີແຕ່ຄວາມໂກດເຄືອງໃນໃຈ. ຕົນເອງເດືອດຮ້ອນບໍ່ພໍ ໄປຕາມກຳຈັດຄົນອື່ນ ເຮັດໃຫ້ຄົນອື່ນເດືອດຮ້ອນໄປນຳອີກ. ສະນັ້ນ ພະອົງກໍເລີຍຕັດໄວ້ແບບນີ້ວ່າ ຂ້າຄວາມໂກດໄດ້ຈະຢູ່ເປັນສຸກ, ຂ້າຄວາມໂກດໄດ້ຈະບໍ່ເສົ້າໂສກ. ໂກທັດສະ ວິສະມຸນລະສະ ມະທຸລັກຂະສະ ວາສະວະ ວະທັງ ອະລິຍາປະສັງສັນຕິ ຕັງຫິ ຄັດຕະວາ ນະໂສຈະຕິ. ທ້າວວາສະວະເອີຍ, ພະອະລິຍະເຈົ້າທັງຫຼາຍ ຕັ້ງແຕ່ອະດີດຈົນເຖິງປັດຈຸບັນ, ບໍ່ວ່າຈະເປັນພະພຸດທະເຈົ້າ, ພະປັດເຈກະພຸດທະເຈົ້າ, ພະອະລະຫັນ, ພະອະນາຄາມີ, ພະສະກະທາຄາມີ ຫຼື ພະໂສດາບັນຕ່າງໆກໍຕາມ, ພະອະລິຍະເຈົ້າທັງຫຼາຍນີ້ນະ ເພິ່ນສັນລະເສີນການຂ້າຄວາມໂກດ ອັນມີຍອດຫວານແຕ່ມີຮາກເປັນພິດ. ຄວາມໂກດນີ້ນະ ມີຍອດຫວານ ເພິ່ນວ່າ ມີຮາກເປັນພິດ. ມີຍອດຫວານແບບໃດ? ເຮົາພໍໃຈໃນການໂກດ ແມ່ນບໍ່? ຄັນໄດ້ໂກດແລ້ວ ຫາເລື່ອງມາໃຫ້ຕົວເອງໂກດເພີ່ມຂຶ້ນໄປໄດ້. ພໍໃຈໃນການໂກດ, ແຕ່ງເລື່ອງຂຶ້ນມາໃຫ້ໂກດ, ເລື່ອງມັນແລ້ວໄປແລ້ວເປັນ 10 ປີ 20 ປີ ກໍດຶງມາໃຫ້ຕົວເອງໂກດເຂົາໄດ້. ຍິນດີໃນການໂກດ ເໝືອນກັບກິນຍອດໄມ້ທີ່ມັນຫວານນັ້ນ, ແຕ່ວ່າຮາກມັນເປັນພິດ. ເປັນພິດແບບໃດລະ? ມັນເຮັດໃຫ້ເຮົາເປັນທຸກ, ໂກດແລ້ວກໍທຸກຢູ່ຫັ້ນແຫຼະ ແລະ ພາຕົວເອງເຂົ້າໄປສູ່ບ່ອນທຸກ ຄືອະບາຍ ທຸກຄະຕິ ວິນິບາດ ນະລົກອີກ. ເກີດມາພົບຊາດໃດໆ ເປັນຄົນຂີ້ຮ້າຍ ທ້າຍເປ ມີຜິວພັນວັນນະເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມອີກ. ບໍ່ມີຜູ້ໃດຢາກເຂົ້າໃກ້ອີກຕ່າງຫາກ. ພະອົງກໍເລີຍບອກວ່າ ຕັງຫິ ຄັດຕະວາ ນະໂສຈະຕິ, ຫາກເຂົາຂ້າຄວາມໂກດອັນມີຍອດຫວານ ມີຮາກເປັນພິດນັ້ນໄດ້ແລ້ວ, ເຂົາຈະບໍ່ເສົ້າໂສກ, ຄືບໍ່ຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ປັດຈຸບັນກໍບໍ່ຕ້ອງໂສກ, ຄືບໍ່ຕ້ອງທຸກ. ລະໂລກນີ້ໄປແລ້ວກໍໄປສູ່ບ່ອນທີ່ບໍ່ເປັນທຸກ. ແຕ່ປາກົດວ່າຢູ່ຫຼາຍຂະໜາດໃນໃຈເຮົານີ້ເນາະ. ໂກດຫຍັງລະ? ໂກດສິ່ງທີ່ບໍ່ໜ້າພໍໃຈທັງຫຼາຍຫັ້ນແຫຼະ. ປາກົດວ່າບໍ່ມີອີ່ຫຍັງທີ່ໜ້າພໍໃຈກວ່າເຮົາ ອັນໃນໂລກອັນນີ້ຫັ້ນນະ. ເຄີຍເປັນສິ່ງທີ່ໜ້າພໍໃຈ, ພາຍຫຼັງມາມັນບໍ່ໜ້າພໍໃຈ. ເລື່ອງລາວດຽວກັນ, ຄຳເວົ້າດຽວກັນ, ການກະທຳດຽວກັນ, ກ່ອນໜ້ານີ້ຖືກໃຈ, ແຕ່ດຽວນີ້ບໍ່ຖືກໃຈແລ້ວ, ແມ່ນບໍ່? ເຮັດຈັ່ງໃດດີພວກເຮົາຈຶ່ງຈະກຳຈັດຄວາມໂກດໄດ້? ຄັນກຳຈັດມັນບໍ່ໄດ້ ມັນເປັນທຸກ, ກໍຕ້ອງຫາອຸບາຍຫາວິທີເນາະ, ຫາອຸບາຍຫາວິທີ, ຕ້ອງເຮັດໃຈໃຫ້ໃຫຍ່ໆໄວ້. ເອົາທຳມະເຂົ້າມາປະພຶດ, ຕ້ອງຟັງທຳ. ຟັງແລ້ວບໍ່ພໍເດີ້, ຟັງແລ້ວຕ້ອງເອົາໄປໃສ່ໃຈຢູ່ເລື້ອຍໆ ແລະ ເອົາໄປປະພຶດປະຕິບັດຕາມ, ບໍ່ຊັ້ນທຸກ. ອາດຕະມາຍັງປະທັບໃຈຄຳເວົ້າຂອງພະເຖລະອົງໜຶ່ງ, ເພິ່ນຊື່ວ່າພະສາລີບຸດເຖລະ. ສະໄໝໜຶ່ງທ່ານພະສາລີບຸດນີ້ນະ ເພິ່ນຈຳພັນສາຢູ່ເມືອງສາວັດຖີ. ພໍຈຳພັນສາປະວາລະນາແລ້ວ ກໍເຂົ້າໄປເຝົ້າພະສຳມາສຳພຸດທະເຈົ້າ, ກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ຂ້າພະບາດນີ້ມີຄວາມປະສົງຢາກຈະຫຼີກໄປສູ່ຊົນນະບົດຂ້ານ້ອຍ. ໄປຂໍພະພຸດທະເຈົ້າວ່າຢາກເດີນຈາລິກແຫຼະ, ຢາກເດີນຈາລິກໄປສູ່ຊົນນະບົດຕ່າງໆ. ເພື່ອຫຍັງລະ? ເພື່ອໄປໂຜດຊາວບ້ານຊາວເມືອງ. ຄູບາອາຈານວັດປ່ານາຂາມກໍໃກ້ແລ້ວເດ້, ໃກ້ຊິຮອດລະດູການອອກເດີນຈາລິກແລ້ວ. ອາໄສໄປເປີດຫູເປີດຕາ, ໄປສະແດງທຳ, ໄປອະນຸເຄາະຊາວບ້ານຊາວເມືອງໃນຖິ່ນຕ່າງໆ. ອີກບໍ່ດົນກໍໜ້າຈະອອກເດີນຈາລິກ. ເປັນປົກກະຕິມາຕັ້ງແຕ່ສະໄໝພຸດທະການເດ້, ບໍ່ແມ່ນຫາກໍມີເດ້. ສະໄໝພຸດທະການອອກພັນສາປະວາລະນາແລ້ວ, ຫາກໄດ້ອານິສົງກະຖິນແລ້ວກໍໄປ. ຫາກມີຜູ້ມາປະວາລະນາຖວາຍຜ້າກະຖິນກໍຢູ່ກ່ອນ, ຢູ່ຖ້າກະຖິນກ່ອນ. ກະຖິນສຳເລັດແລ້ວກໍພາກັນເດີນຈາລິກ. ເປັນປົກກະຕິມາຕັ້ງແຕ່ສະໄໝພຸດທະການ. ແມ້ແຕ່ພະຜູ້ມີພະພາກເຈົ້າເອງກໍເຮັດແບບນີ້ຄືກັນ. ພະພຸດທະເຈົ້າກໍເຮັດ, ພະອັກຄະສາວົກທັງຫຼາຍກໍເຮັດ, ພະມະຫາສາວົກ, ແມ້ແຕ່ພິກຂຸອົງໃດອົງໜຶ່ງກໍຕາມ ສະໄໝພຸດທະການເຮັດແບບນີ້, ອອກເດີນຈາລິກເນາະ. ທ່ານພະສາລີບຸດກໍໄປກາບທູນພະພຸດທະເຈົ້າ. ພະພຸດທະເຈົ້າກໍເລີຍຕັດວ່າ ສາລີບຸດ, ເຈົ້າຈົ່ງຮູ້ການອັນສົມຄວນເຖີດ, ແລ້ວແຕ່ເຈົ້າເດີ, ເຫັນວ່າເໝາະສົມກໍໄປ. ພະສາລີບຸດກໍລຸກຂຶ້ນໄປ, ຜ້າກໍໄປກະທົບໃສ່ພະອົງໜຶ່ງ, ຍ່າງກາຍໄປ. ທຳມະດາຜ້າເນາະ, ມັນກະພະເຕັມນຳກັນແມ່ນບໍ່ລະ? ມັນກະໄປຖືກໜ້ອຍໜຶ່ງ. ພະອົງນີ້ນີ້ໂກດເຄືອງບໍ່ພໍໃຈພະສາລີບຸດ, ເພາະວ່າພະສາລີບຸດນີ້ໄປໃສນີ້ບໍລິວານໄປເປັນ 500 ອົງໄປນຳ. ຫາກບໍລິວານໄປ 500 ອົງນີ້ນະ, ພະພິກຂຸທີ່ຈະມາອຸປະຖາກມາໃນສຳນັກຂອງພະພຸດທະເຈົ້າຈະໜ້ອຍລົງ. ເພິ່ນເລີຍບໍ່ພໍໃຈທີ່ພະສາລີບຸດນີ້ພາບໍລິວານໃຫຍ່ນີ້ໜີຈາກພະພຸດທະເຈົ້າ, ກ່າວຕູພະສາລີບຸດເລີຍ. ເຂົ້າໄປເຝົ້າພະພຸດທະເຈົ້າຄືກັນ. ຂ້າແຕ່ພະອົງຜູ້ຈະເລີນ, ພະສາລີບຸດນີ້ນະຂ້ານ້ອຍ ກະທົບກະທັງເພື່ອນສະພົມມະຈາລີຄືຂ້ານ້ອຍແລ້ວ, ບໍ່ຂໍຂະມາລາໂທດ, ໜີໄປເສີຍຂ້ານ້ອຍ ວ່າຊັ້ນ. ບໍ່ຍອມຂໍໂທດແລະໜີ. ລາວໄປກ່າວຕູ. ພະສຳມາສຳພຸດທະເຈົ້າກໍເອີ້ນພະພິກຂຸອົງໜຶ່ງມາບອກວ່າ, ພິກຂຸ, ເຈົ້າຈົ່ງໄປເອີ້ນສາລີບຸດມາຕາມຄຳເວົ້າຂອງເຮົາເດີ. ບອກວ່າພະສາດສະດາມີຄວາມປະສົງຢາກຈະພໍ້ກັບເຈົ້າ, ຈົ່ງໄປຫາພະພຸດທະເຈົ້າ. ພະອົງນັ້ນກໍລຸກຈາກອາສະນະ ຖວາຍບັງຄົມ ຟ້າວໄປນຳພະສາລີບຸດ. ໄປນຳພະສາລີບຸດມາເຝົ້າພະພຸດທະເຈົ້າ. ພະອານົນກໍຕາມ, ພະໂມກຄັນລານະກໍຕາມ, ຮູ້ແລ້ວວ່າມື້ນີ້ຕ້ອງໄດ້ຟັງທຳແຫຼະ. ພະພຸດທະເຈົ້າເອີ້ນພະສາລີບຸດໄປນີ້ຕ້ອງໄດ້ຟັງທຳ ວ່າຊັ້ນ. ຟ້າວໄປປະກາດໃຫ້ພິກຂຸທັງຫຼາຍໃນເມືອງສາວັດຖີຟັງວ່າ, ທ່ານທັງຫຼາຍຈົ່ງມາ, ມື້ນີ້ພວກເຮົາຈະໄດ້ຟັງທຳ, ທ່ານພະສາລີບຸດຈະບັນລືສີຫະນາດ ວ່າຊັ້ນ. ພິກຂຸທັງຫຼາຍກໍອອກຈາກສະຖານທີ່ຢູ່ ເຂົ້າໄປເຝົ້າພະພຸດທະເຈົ້າເຕັມເລີຍ. ພະພຸດທະເຈົ້າກໍຕັດກັບພະສາລີບຸດວ່າ, ສາລີບຸດ, ມີພິກຂຸອົງໜຶ່ງໃນທຳວິໄນນີ້ ກ່າວຫາເຈົ້າວ່າ ກະທົບກະທັງເຂົາແລ້ວ ບໍ່ຂໍຂະມາລາໂທດແລ້ວຫຼີກໄປ ຈິງຫຼືບໍ່? ນັກປາດບັນດິດນີ້ນະ ຫາກວ່າມີກໍຍອມຮັບ, ຄັນບໍ່ມີກໍປະຕິເສດ ແລະ ຈະບໍ່ໂກດເຄືອງເວລາໝູ່ກ່າວຫາ. ຄືພວກເຮົາເດ້ລະ, ຄັນໝູ່ໄປກ່າວຫາ, ມາເວົ້າໃຫ້ຂ້ອຍເຮັດຫຍັງ? ແມ່ນບໍ່ ແມ່ອອກກະຕ່າຍ? ຂ້ອຍບໍ່ໄດ້ເຮັດນະ, ບໍ່ໄດ້ເປັນຄືເຂົາເວົ້ານະ, ມັນເລື່ອງຂອງຂ້ອຍຕົວະ. ແມ່ນບໍ່? ຄັນພວກເຮົາອັນເນີ້ຍ ໝູ່ກ່າວຫາບໍ່ໄດ້ດອກ. ພະພຸດທະເຈົ້າຈຶ່ງເວົ້າເລື່ອງຂອງທຳຂອງຜູ້ຈະກ່າວຫາໝູ່, ຈະໂຈດຂານ, ຈະຕັກເຕືອນໝູ່ ກັບທຳຂອງຜູ້ຖືກກ່າວຫາ. ຜູ້ຈະກ່າວຫາ, ຈະຕັກເຕືອນໝູ່ນີ້ນະ ຕ້ອງປະກອບດ້ວຍທຳຫ້າປະການ. ໜຶ່ງ, ຈະເວົ້າຖືກກາລະເທສະ. ສອງ, ຈະເວົ້າແຕ່ຄວາມຈິງ. ສາມ, ຈະເວົ້າດ້ວຍຄຳເວົ້າທີ່ອ່ອນຫວານ. ສີ່ ຈະເວົ້າແຕ່ສິ່ງທີ່ເປັນປະໂຫຍດ. ຫ້າ ຈະມີໃຈປະກອບດ້ວຍເມດຕາ ຫວັງປະໂຫຍດແກ່ເຂົາ, ຫວັງຄວາມສຸກແກ່ເຂົາ ແລ້ວເວົ້າອອກໄປ. ອັນນີ້ຜູ້ຈະໄປຕັກເຕືອນໝູ່ ໄປໂຈດຂານໝູ່ນະ. ແລະ ຄຸນນະທຳຂອງຜູ້ຮັບນີ້ລະ, ຜູ້ທີ່ຖືກໝູ່ກ່າວເຕືອນ, ໜຶ່ງ ຈະຍອມຮັບຕາມຄວາມຈິງ, ສອງ ຈະບໍ່ໂກດນະ. ຫາກວ່າໝູ່ກ່າວມານີ້ນະ, ເຮົາຈະຍອມຮັບຕາມຄວາມເປັນຈິງ ແລະ ຈະບໍ່ໂກດ. ຫາກມັນເປັນຄວາມຈິງ, ຍອມຮັບ, ປັບປຸງ, ແກ້ໄຂ. ຫາກບໍ່ແມ່ນຄວາມຈິງ, ມັນກໍບໍ່ໄດ້ເຮັດໃຫ້ເຮົາເສຍຫາຍອີ່ຫຍັງ, ກໍບໍ່ໄດ້ເປັນອີ່ຫຍັງເນາະ. ອັນນີ້ບັນດິດ, ບັນດິດຈະມີທຳເຫຼົ່ານີ້. ແຕ່ພວກເຮົານີ້ຕິນີ້ນະ, ມັນບໍ່ເປັນບັນດິດໄດ້ນີ້ເນາະ. ໝູ່ເຕືອນ, ໝູ່ບອກ, ໝູ່ກ່າວ, ໝູ່ແນະ, ໝູ່ນຳ, ໝູ່ທ້ວງ, ໝູ່ຕິງ, ບໍ່ໄດ້ເລີຍພວກເຮົາ. ໂກດເຄືອງ, ໂກດເຄືອງແລ້ວບໍ່ພໍ, ພະຍາຍາມສາດຄືນໄປ. ສາດຫຍັງຄືນໄປ? ໂທສະ. ມື້ເຊົ້ານີ້ໄດ້ຍິນຄູບາເພິ່ນເທດ, ຄົນມີໂທສະກໍເໝືອນກັບຄົນກຳຂອງເນົ່າເໝັນ, ກຳອຸດຈາລະ. ເຂົາກຳອຸດຈາລະຂຶ້ນມາ, ເຖິງຍັງບໍ່ສາດຄົນອື່ນ, ມັນກໍເໝັນແຫຼະ. ແມ່ນບໍ່? ເຂົາສາດໃສ່ຄົນອື່ນໄປ, ຄັນຖືກຄົນອື່ນຕື່ມ ກໍເໝັນທັງສອງຝ່າຍ. ຄັນບໍ່ຖືກຄົນອື່ນ ກໍຕົວເອງນີ້ແຫຼະເໝັນ. ຄົນມີໂທສະຄືກັນ, ໂກດຂຶ້ນມາ ທຸກແລ້ວຕົວເອງນີ້ນະ. ໄດ້ບັນດານອອກໄປສາດໃສ່ໝູ່ດ້ວຍຄຳເວົ້າ, ດ້ວຍການກະທຳ ຫຼືບໍ່ກໍຕາມ, ຕົວເອງທຸກກ່ອນ. ຫາກໄດ້ສາດອອກໄປ, ຄວາມຮູ້ສຶກບໍ່ດີກໍຈະໄປເກີດຢູ່ໃນໃຈຂອງຜູ້ທີ່ຮັບອີກແຫຼະ. ເຂົາກໍທຸກນຳເຮົາ. ເປັນປົກກະຕິຂອງພວກເຮົາແບບນີ້ແມ່ນບໍ່? ແຕ່ພະສາລີບຸດເຖລະນີ້ບໍ່ແມ່ນແມ່ນບໍ່? ພະພຸດທະເຈົ້າຖາມວ່າ ແມ່ນບໍ່ ເພື່ອນສະພົມມະຈາລີບອກວ່າເຈົ້ານີ້ນະ ກະທົບກະທັ່ງເຂົາແລ້ວ ບໍ່ຂໍຂະມາລາໂທດ ແລ້ວຫຼີກໄປນີ້ແມ່ນຫຼືບໍ່? ພະສາລີບຸດເຖລະນີ້ນະ ກາບທູນພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ກາຍະຄະຕາສະຕິອັນບຸກຄົນໃດບໍ່ໄດ້ຈະເລີນແລ້ວ, ບຸກຄົນນັ້ນຍ່ອມສາມາດທີ່ຈະກະທົບກະທັ່ງເພື່ອນສະພົມມະຈາລີ ແລ້ວບໍ່ຂໍຂະມາລາໂທດຫຼີກໄປໄດ້ຂ້ານ້ອຍ. ເພິ່ນບໍ່ຄັນເວົ້າວ່າເພິ່ນເນຍເຮັດຫຼືບໍ່ເຮັດ. ເພິ່ນບອກວ່າຜູ້ໃດບໍ່ໄດ້ຈະເລີນກາຍະຄະຕາສະຕິ, ບໍ່ເອົາສະຕິມາລະລຶກຢູ່ໃນກາຍນີ້ນະ, ເຂົາຍ່ອມຈະກະທົບກະທັ່ງເພື່ອນສະພົມມະຈາລີໄດ້, ເປັນໄປໄດ້ ແລະ ເຂົາບໍ່ຂໍຂະມາລາໂທດ ແລະ ຈະຫຼີກໄປ. ຂ້າແຕ່ພະອົງຜູ້ຈະເລີນ, ແຜ່ນດິນນີ້ນະຂ້ານ້ອຍ, ແຜ່ນດິນນີ້ນະ, ຄົນທັງຫຼາຍເອົາອຸດຈາລະແດ່ ປັດສາວະແດ່ ຖິ້ມລົງແຜ່ນດິນນັ້ນ, ເອົາຂອງເນົ່າເສຍທັງຫຼາຍ, ອຸດຈາລະ, ປັດສາວະ, ນ້ຳມູກ, ນ້ຳລາຍ, ນ້ຳເລືອດ, ນ້ຳໜອງ, ສິ່ງສົກກະປົກທັງຫຼາຍຖິ້ມລົງໄປໃນແຜ່ນດິນ. ປາກົດວ່າແຜ່ນດິນກໍບໍ່ອຶດອັດ, ບໍ່ລະອາ, ບໍ່ລັງກຽດ ຫຼື ຍິນດີໃນຂອງເນົ່າເສຍທັງຫຼາຍເຫຼົ່ານັ້ນເລີຍ. ແມ້ສັນໃດ, ໃຈຂອງຂ້າພະບາດນີ້ກໍຄືກັນ, ກວ້າງໃຫຍ່ໄພສານເໝືອນແຜ່ນດິນນັ້ນແຫຼະ, ບໍ່ມີເວນ, ບໍ່ມີໄພຕໍ່ຜູ້ໃດ. ຂ້າແຕ່ພະອົງຜູ້ຈະເລີນ, ຫາກຜູ້ໃດບໍ່ຈະເລີນກາຍະຄະຕາສະຕິ, ບໍ່ເອົາສະຕິເຂົ້າໄປຕັ້ງໄວ້ໃນກາຍ, ຍ່ອມສາມາດກະທົບກະທັ່ງເພື່ອນສະພົມມະຈາລີ, ບໍ່ຂໍຂະມາລາໂທດ ແລ້ວຫຼີກໄປໄດ້ຂ້ານ້ອຍ. ເພິ່ນບອກວ່າເພິ່ນບໍ່ແມ່ນແບບນັ້ນເດ້. ເພິ່ນບໍ່ແມ່ນຄົນທີ່ບໍ່ຈະເລີນກາຍະຄະຕາສະຕິ ເພິ່ນວ່າ. ແລະ ໃຈຂອງເພິ່ນນີ້ນະ ມັນບໍ່ມີຄວາມຄິດກະທົບກະທັ່ງແມ້ແຕ່ໜ້ອຍເລີຍ. ອະລະຫັດຕະມັກນີ້ກຳຈັດກິເລດທັງຫຼາຍຖິ້ມໝົດແລ້ວ. ຄວາມກະທົບກະທັ່ງທີ່ເປັນໂທສະ ອະນາຄາມີມັກ ມັນກຳຈັດໄປໝົດແລ້ວ. ບໍ່ມີແລ້ວ ເພິ່ນວ່າ. ປຽບສະເໝືອນກັບແຜ່ນດິນເລີຍ. ເຮົາເອົາສຽມໄປສັບແຜ່ນດິນ ມັນຮ້ອງໂອຍບໍ່? ແມ່ອອກກະຕ່າຍໄປຂຸດຫົວສີໄຄໄປຂາຍ ມັນຮ້ອງໂອຍບໍ່? ຂີ້ດິນບໍ່ມີ. ຖົ່ມນ້ຳລາຍໃສ່ມັນ, ຄາຍນ້ຳມູກໃສ່ມັນ, ຖ່າຍອຸດຈາລະລົງ, ຖ່າຍປັດສາວະລົງ, ມັນຮ້ອງໂອດຮ້ອງໂອຍບໍ່? ບໍ່. ໃຈຂອງເພິ່ນຫັ້ນນະ ເພິ່ນວ່າ, ພະສາລີບຸດບອກ, ໃຈຂ້ານ້ອຍກໍເໝືອນແຜ່ນດິນຂ້ານ້ອຍ, ຂ້ານ້ອຍຊິໄປກະທົບກະທັ່ງຜູ້ໃດໄດ້? ບໍ່ມີນະ. ຂ້າແຕ່ພະອົງຜູ້ຈະເລີນ, ຊົນທັງຫຼາຍຍ່ອມເທສິ່ງສົກກະປົກໂສໂຄກແດ່, ສິ່ງທີ່ດີໆແດ່, ນ້ຳມູກ, ນ້ຳລາຍ, ນ້ຳເລືອດ, ນ້ຳໜອງ, ອຸດຈາລະ, ປັດສາວະ ລົງໃນນ້ຳ, ລ້າງສິ່ງສົກກະປົກໂສໂຄກລົງໃນນ້ຳ, ນ້ຳກໍບໍ່ອຶດອັດ ບໍ່ລະອາ ບໍ່ລັງກຽດດຽດສັນຕໍ່ສິ່ງສົກກະປົກໂສໂຄກທັງຫຼາຍເຫຼົ່ານັ້ນແມ້ແຕ່ນ້ອຍ ສັນໃດ ໃຈຂ້ານ້ອຍກໍເໝືອນນ້ຳນັ້ນແຫຼະ ກວ້າງໃຫຍ່ໄພສານ ບໍ່ມີເວນ ບໍ່ມີໄພ ບໍ່ມີຄວາມກະທົບກະທັ່ງຜູ້ໃດ. ຜູ້ໃດບໍ່ຈະເລີນກາຍະຄະຕາສະຕິ ຈະກະທົບກະທັ່ງເພື່ອນສະພົມມະຈາລີ ຫຼີກໄປບໍ່ຂໍຂະມາລາໂທດໄດ້ຂ້ານ້ອຍ. ແຕ່ໃຈຂ້ານ້ອຍນີ້ເໝືອນກັບນ້ຳນະ ເຢັນ ກວ້າງໃຫຍ່ໄພສານ ບໍ່ອຶດອັດ ບໍ່ລະອາຜູ້ໃດ ຈະດ່າ ຈະວ່າ ຈະໂກດ ຈະຊັງ ຈະທຳຮ້າຍ ບໍ່ມີຄວາມກະທົບກະທັ່ງຜູ້ໃດໄດ້ເລີຍແມ້ແຕ່ນ້ອຍ ເພິ່ນວ່າ. ຂ້າແຕ່ພະອົງຜູ້ຈະເລີນ ໄຟຍ່ອມໄໝ້ສິ່ງທັງຫຼາຍ ໄໝ້ທັງອຸດຈາລະ ປັດສາວະ ນ້ຳລາຍ ນ້ຳມູກ ນ້ຳເລືອດ ນ້ຳໜອງ ຊາກສົບຕ່າງໆ ເລືອດ ເນື້ອຕ່າງໆ ໄໝ້ໝົດ. ຄົນທັງຫຼາຍເອົາສິ່ງຕ່າງໆໄປຖິ້ມໃສ່ໄຟ ໄຟກໍໄໝ້ໝົດ ບໍ່ລັງກຽດຕໍ່ສິ່ງເຫຼົ່ານັ້ນແມ້ແຕ່ນ້ອຍແມ້ສັນໃດ. ໃຈຂອງຂ້ານ້ອຍກໍປຽບສະເໝືອນໄຟ ກວ້າງໃຫຍ່ໄພສານ ບໍ່ມີເວນ ບໍ່ມີໄພຕໍ່ຜູ້ໃດ. ຫາກຜູ້ໃດບໍ່ຈະເລີນກາຍະຄະຕາສະຕິ ຈະກະທົບກະທັ່ງເພື່ອນພົມມະຈາລີແລ້ວ ຫຼີກໄປບໍ່ຂໍຂະມາລາໂທດ. ແຕ່ຂ້ານ້ອຍບໍ່ເປັນແບບ ໃຈຂ້ານ້ອຍມັນບໍ່ກະທົບກະທັ່ງຜູ້ໃດແລ້ວວ່າຊັ້ນ. ຜູ້ໃດເຮັດສິ່ງທີ່ດີຫຼືບໍ່ດີຕໍ່ກໍຕາມ ໃຈຂ້ານ້ອຍບໍ່ກະທົບກະທັ່ງແລ້ວ. ຂ້າແຕ່ພະອົງຜູ້ຈະເລີນ ລົມຍ່ອມພັດເອົາສິ່ງຕ່າງໆໄປ ບໍ່ວ່າຈະເປັນອຸດຈາລະ ປັດສາວະ ນ້ຳມູກ ນ້ຳລາຍ ນ້ຳເລືອດ ນ້ຳໜອງ ສິ່ງສົກກະປົກໂສໂຄກທັງຫຼາຍນີ້ນະ ລົມຍ່ອມພັດໄປໝົດ. ແຕ່ວ່າລົມນັ້ນກໍບໍ່ໄດ້ອຶດອັດລະອາລັງກຽດດຽດສັນຕໍ່ສິ່ງສົກກະປົກໂສໂຄກທັງຫຼາຍເຫຼົ່ານັ້ນເລີຍ. ໃຈຂອງຂ້ານ້ອຍກໍເຊັ່ນດຽວກັນກັບລົມນັ້ນ ກວ້າງໃຫຍ່ໄພສານ ບໍ່ມີເວນ ບໍ່ມີໄພ ບໍ່ກະທົບກະທັ່ງຜູ້ໃດແລ້ວ. ຜູ້ໃດບໍ່ຈະເລີນກາຍະຄະຕາສະຕິ ຍ່ອມກະທົບກະທັ່ງເພື່ອນສະພົມມະຈາລີ ແລ້ວຫຼີກໄປ ບໍ່ຂໍຂະມາລາໂທດເປັນແນ່ແທ້. ແຕ່ຂ້ານ້ອຍບໍ່ແມ່ນແນວນັ້ນ. ເພິ່ນນີ້ນະ ເອົາທາດດິນ ທາດນ້ຳ ທາດລົມ ທາດໄຟນີ້ມາອຸປະມາ ວ່າໃຈເພິ່ນຫັ້ນນະ ມັນກວ້າງໃຫຍ່ໄພສານ ບໍ່ມີຄວາມກະທົບກະທັ່ງຜູ້ໃດແລ້ວ. ຂ້າແຕ່ພະອົງຜູ້ຈະເລີນ ຜ້າເຊັດທຸລີ ຜ້າເຊັດຝຸ່ນ ຍ່ອມເຊັດໝົດ ເຊັດທັງອຸດຈາລະ ເຊັດທັງປັດສາວະ ເຊັດທັງນ້ຳມູກ ເຊັດທັງນ້ຳລາຍ ເຊັດທັງນ້ຳເລືອດ ເຊັດທັງນ້ຳໜອງ ຝຸ່ນ ສິ່ງສົກກະປົກໂສໂຄກທັງຫຼາຍ ຜ້າເຊັດຝຸ່ນນີ້ນະ ມັນເຊັດເບິດເລີຍ. ແຕ່ປາກົດວ່າຜ້າເຊັດຝຸ່ນນັ້ນກໍບໍ່ໄດ້ລັງກຽດດຽດສັນ ບໍ່ໄດ້ອຶດອັດລະອາຕໍ່ສິ່ງສົກກະປົກໂສໂຄກທັງຫຼາຍເຫຼົ່ານັ້ນເລີຍ. ແມ້ສັນໃດ ໃຈຂອງຂ້າພະອົງກໍປຽບສະເໝືອນກັບຜ້າເຊັດຂີ້ຝຸ່ນນັ້ນແຫຼະຂ້ານ້ອຍ ກວ້າງໃຫຍ່ໄພສານ ບໍ່ມີເວນ ບໍ່ມີໄພ ບໍ່ກະທົບກະທັ່ງໃຜເລີຍ. ຜູ້ໃດກໍຕາມບໍ່ຈະເລີນກາຍະຄະຕາສະຕິເລີຍ ເຂົາຍ່ອມສາມາດກະທົບກະທັ່ງເພື່ອນພະສະພົມມະຈາລີ ແລ້ວບໍ່ຂໍຂະມາລາໂທດ ຫຼີກໄປເປັນແນ່ແທ້. ແຕ່ຂ້ານ້ອຍບໍ່ແມ່ນແບບນັ້ນ. ທຳຄວາມສະອາດບໍ່ ຢູ່ບ້ານຢູ່ເຮືອນເຮົາ? ຖູເຮືອນຖູຊານໄດ້ບໍ່ ຫຼືວ່າຂີ້ຄ້ານ? ຫຼືວ່າຂີ້ຄ້ານ? ໄອ້ຈວຍເນຍນີ້ກໍ ເວລາສັນອາຫານແລ້ວກໍຈະເຊັດຖູ ເຊັດຖູໝົດສາລາ. ແຕ່ປາກົດວ່າຜ້າເຊັດມັນບໍ່ຮ້ອງໂອດຮ້ອງໂອຍຫຍັງຈັກໜ່ອຍເລີຍ. ແມ່ອອກສົມມາລີ ຜ້າເຊັດຂີ້ຝຸ່ນຫັ້ນນະ ໃຈຂອງເພິ່ນກໍເໝືອນຜ້າເຊັດຂີ້ຝຸ່ນນັ້ນແຫຼະວ່າຊັ້ນ. ບໍ່ລັງກຽດດຽດສັນໃຜ. ໃຜຈະມາຮ້າຍແບບໃດ ກະທົບກະທັ່ງມາແບບໃດ ບໍ່ກະທົບກະທັ່ງຕອບເລີຍແມ້ແຕ່ນ້ອຍ. ໃຈຂອງເພິ່ນເປັນແບບນີ້ ເພິ່ນວ່າ. ຂ້າແຕ່ພະອົງຜູ້ຈະເລີນ ລູກຊາຍກໍຕາມ ລູກສາວກໍຕາມ ຂອງຄົນຂໍທານທັງຫຼາຍ ຕື່ນແຕ່ເຊົ້າແລ້ວ ຖືກະຕ່າ ຖືກະໂປະກະເບື້ອງ ໄປສູ່ຕະກຸນທັງຫຼາຍ ດ້ວຍຄວາມນອບນ້ອມເຂົ້າໄປ ເພື່ອໃຫ້ໄດ້ຂອງຈາກຊາວບ້ານ. ບາງເທື່ອຖືກຮ້າຍຖືກດ່າ ແມ່ນບໍ່? ບາງເທື່ອຖືກຕິສິນນິນທາ, ບາງເທື່ອຖືກເຂົາຂົ່ມເຂົາເຫງ. ແມ້ສັນໃດ ໃຈຂ້ານ້ອຍກໍເໝືອນກັບເດັກນ້ອຍຂອງຄົນຂໍທານນັ້ນແຫຼະ. ຄົນຂໍທານນີ້ ເຈົ້າເບັງເຂົ້າໄປຫາເຂົາ, ເຂົາບໍ່ໃຫ້ທານເຈົ້າດອກ ແມ່ນບໍ່? ເຈົ້ານອບນ້ອມເຂົ້າໄປ, ໃຈຂອງຂ້ານ້ອຍກໍນອບນ້ອມເຂົ້າໄປຫາເພື່ອນສະພົມມະຈາລີໝົດສູ່ຄົນເລີຍ, ກວ້າງໃຫຍ່ໄພສານ ບໍ່ມີເວນ ບໍ່ມີໄພ ບໍ່ກະທົບກະທັ່ງຜູ້ໃດ ເພິ່ນວ່າ. ຜູ້ໃດກໍຕາມບໍ່ຈະເລີນກາຍະຄະຕາສະຕິ ຈະສາມາດກະທົບກະທັ່ງເພື່ອນສະພົມມະຈາລີໄດ້, ແຕ່ຂ້ານ້ອຍບໍ່ແມ່ນ. ມີຄັ້ງໜຶ່ງແມ່ອອກ ພະສາລີບຸດນີ້ນະ ພະສາລີບຸດນີ້ເພິ່ນນຸ່ງຜ້າແລະຍ້ອຍ ຫົ່ມຜ້ານະ ຍ້ອຍ. ມີອ້າຍຈົວນ້ອຍອົງໜຶ່ງກໍຊິສ່ຳຈົວຕ່ຳນີ້ ສ່ຳຈົວນີ້ ຈົວຫຍັງນີ້ ຈົວນີ້ນະ ຈົວກິມຊຸງແມ່ນບໍ່? ຈົວນ້ອຍສ່ຳຈົວກິມຊຸງນີ້ແຫຼະ ໄປທ້ວງເພິ່ນ ອາຈານ ອາຈານຫົ່ມຜ້າບໍ່ເປັນປະລິມົນທົນຂະໜາດ ເພິ່ນວ່າ. ທຳມະດານີ້ເນາະ ຄັນມີຄົນມາທ້ວງອາຈານເສແອກໍຢາກໂກດເດ້ນີ້. ເປັນພະເຖລະອັນນັ້ນແມ່ນບໍ່? ພະສາລີບຸດນີ້ອັກຄະສາວົກເບື້ອງຂວາເດ້ ລອງຈາກພະພຸດທະເຈົ້າຄືພະສາລີບຸດເດ້. ຈົວນ້ອຍນີ້ຊິມາທ້ວງໄດ້ຈັ່ງໃດແມ່ນບໍ່? ແຕ່ເພິ່ນນີ້ບໍ່ແມ່ນ ຟ້າວເບິ່ງຈີວອນເພິ່ນ ຟ້າວນຸ່ງໃໝ່ ນຸ່ງຫົ່ມໃຫ້ເປັນປະລິມົນທົນ. ນັ່ງກະໂຍງປະຄອງອັນສະລີໄປທາງອ້າຍຈົວ. ທ່ານອາຈານ ເອີ້ນອ້າຍຈົວນີ້ວ່າອາຈານ, ຂ້ານ້ອຍຫົ່ມເປັນປະລິມົນທົນຫຼືຍັງຕອນນີ້? ເບິ່ງແມ ບໍ່ກະທົບກະທັ່ງ ບໍ່ຖືເນື້ອ ບໍ່ຖືໂຕແມ້ແຕ່ນ້ອຍເລີຍນະ ຍາດໂຍມເອີຍ. ເຮັດໄດ້ບໍ່ເຮົາເປັນແມ່ອອກກະຕ່າຍ? ຄືມີເດັກນ້ອຍມາຮ້າຍແມ່ອອກກະຕ່າຍ ເຮັດຈັ່ງໃດນີ້? ຍາກຢູ່ເດ້ເນາະ. ເຈົ້າແມ່ນໃຜ? ເຈົ້າເປັນໃຜ? ຂ້ອຍເປັນໃຜ? ເຮົາຈະມີແນວນີ້ໂລດເຮົານີ້ນະ. ແຕ່ວ່າພະສາລີບຸດນີ້ບໍ່ແມ່ນ. ອ້າຍຈົວນ້ອຍມາທ້ວງວ່າຫົ່ມຜ້າບໍ່ເປັນປະລິມົນທົນ, ຍ້ອຍໜ້າຍ້ອຍຫຼັງ ຟ້າວນຸ່ງໃໝ່ທັນທີ. ເອີ້ນເຂົາວ່າອາຈານ ເພາະເຂົາເປັນຜູ້ບອກຜູ້ເຕືອນ. ໂອ້ ຄັນແບບນີ້ມັນກໍຈະເລີນແຫຼະແນວນີ້ເນາະ ແມ່ນບໍ່? ຄັນຄູບາອາຈານໃນປະເທດລາວເຮົາເປັນແບບນີ້ໝົດນີ້ ປາດໂທ້ເນາະ ຄືຊິດີ. ເບື້ອງຕົ້ນກໍບໍ່ຕ້ອງເອົາໝູ່ດອກ ເອົາເຮົານີ້ກ່ອນໃຫ້ເປັນແບບນັ້ນນີ້ນະ ມັນໜ້າຈະດີຫຼາຍນະ ແມ່ນບໍ່? ໜ້າຈະດີຫຼາຍ. ພະສາລີບຸດເວົ້າຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ, ງົວເຂົາຂາດ, ງົວທີ່ຖືກເຂົາຕັດເຂົາແລ້ວນີ້ນະ ເຂົ້າໄປສູ່ຫົນທາງກໍຕາມ, ຊອກຊອຍຕ່າງໆກໍຕາມ, ຍ່ອມບໍ່ໃຊ້ຕີນກໍຕາມ, ບໍ່ໃຊ້ຫົວກໍຕາມ, ດັນບ່ອນນີ້ບ່ອນຫັ້ນເຂົ້າໄປ, ຍ່ອມເຂົ້າໄປໂດຍດີ ເໝືອນຖືກຝຶກມາດີ. ເຂົ້າໄປແມ້ຊັ້ນໃດ, ຂ້ານ້ອຍເອງກໍປຽບສະເໝືອນກັບງົວເຂົາຂາດນັ້ນແຫຼະ. ໃຈຂ້ານ້ອຍນີ້ນະ ກວ້າງໃຫຍ່ໄພສານ, ບໍ່ມີເວນ ບໍ່ມີໄພ ບໍ່ກະທົບກະທັ່ງຜູ້ໃດເລີຍ. ຄັນຜູ້ໃດບໍ່ຈະເລີນກາຍະຄະຕາສະຕິ, ເຂົາຍ່ອມກະທົບກະທັ່ງເພື່ອນສະພົມມະຈາລີ, ບໍ່ຂໍຂະມາລາໂທດ, ຫຼີກໄປໄດ້ແທ້. ແຕ່ຂ້ານ້ອຍບໍ່ແມ່ນ. ງົວເຂົາຂາດນີ້ເປັນຈັ່ງໃດ? ມັນເຈັບຢູ່ນີ້ນະພວກໂທມ. ເປັນໄປໄດ້ບໍ່ ມັນຊິເອົາເຂົາ ເອົາຫົວມັນໄປດັນນີ້ດັນຫັ້ນນະ? ບໍ່ມີທາງ. ມັນຍ່ອມໄປໂດຍດີ. ເພິ່ນກໍບອກວ່າເພິ່ນເໝືອນງົວເຂົາຂາດນະ, ຈະໄປໃສກະນອບນ້ອມເຂົ້າໄປ, ໄປດ້ວຍອາການທີ່ສະຫງົບສະຫງຽມສຳລວມເຂົ້າໄປ ເພິ່ນວ່າ. ໃຈຂອງເພິ່ນນີ້ເປັນແບບນັ້ນ, ບໍ່ກະທົບກະທັ່ງໃຜ. ຂ້າແຕ່ພະອົງຜູ້ຈະເລີນ, ສະຕີກໍຕາມ, ບຸລຸດກໍຕາມ, ຄົນໜຸ່ມຄົນສາວ ທີ່ມັກຄວາມສະອາດ, ມັກປະດັບປະດາຕົບແຕ່ງຮ່າງກາຍ, ລັງກຽດຢູ່ຕໍ່ຊາກສົບຂອງງູກໍຕາມ, ຊາກສົບຂອງສຸນັກກໍຕາມ, ລັງກຽດຕໍ່ຊາກສົບທີ່ເຂົາເອົາມາຫ້ອຍຢູ່ຄໍນີ້ແມ້ສ່ຳໃດ, ຂ້າພະອົງນີ້ກະລັງກຽດຕໍ່ຮ່າງກາຍອັນເນົ່າເໝັນນີ້ສ່ຳນັ້ນຄືກັນ ຂ້ານ້ອຍ. ລັງກຽດຄືກັນ. ຂ້ານ້ອຍຈະເອົາຮ່າງກາຍອັນເນົ່າເໝັນນີ້ໄປກະທົບກະທັ່ງໝູ່ໄດ້ຈັ່ງໃດ? ເພິ່ນວ່າ ເປັນໄປບໍ່ໄດ້ ເພິ່ນວ່າ. ຮ່າງກາຍຂອງເພິ່ນນີ້ນະ ເພິ່ນອຸປະມາເໝືອນວ່າ ຜູ້ບ່າວຜູ້ສາວທີ່ເຂົາມັກປະດັບຕົບແຕ່ງຮ່າງກາຍນີ້ ເຂົາລັງກຽດຕໍ່ຊາກສົບສ່ຳໃດ, ເພິ່ນກໍລັງກຽດຕໍ່ຮ່າງກາຍນີ້ສ່ຳນັ້ນ, ແຕ່ຈຳເປັນຕ້ອງຢູ່ກັບມັນ. ເປັນຫຍັງຈຶ່ງຈຳເປັນຕ້ອງຢູ່ກັບມັນນະ? ເພາະມັນຍັງບໍ່ຕາຍ. ປະຄັບປະຄອງມັນພໍໃຫ້ຮອດມື້ຕາຍຊື່ໆ. ບໍ່ໄດ້ຍິນດີ, ບໍ່ໄດ້ພໍໃຈ, ບໍ່ໄດ້ລັງກຽດ, ບໍ່ໄດ້ທີ່ຈະໃຊ້ມັນໄປກະທົບກະທັ່ງຄົນອື່ນແມ້ແຕ່ໜ້ອຍເລີຍ. ຂ້າແຕ່ພະອົງຜູ້ຈະເລີນ, ບຸກຄົນປະຄັບປະຄອງພາຊະນະນ້ຳມັນ ອັນມີຮູມີຊອງຢູ່, ບໍ່ໃຫ້ນ້ຳມັນນີ້ຕົກລົງແມ້ຊັ້ນໃດ, ຂ້າພະບາດນີ້ກະ ຈະເລີນກາຍະຄະຕາສະຕິ ໃສ່ໃຈໃນກາຍນີ້ ອັນມີທະວານທັງເກົ້ານີ້. ທະວານທັງເກົ້າມີຫຍັງແດ່ລະ? ຕາ, ຫູ, ດັງ, ລີ້ນ. ບໍ່ມີລີ້ນເນາະ. ຕາ, ຫູ, ດັງ, ປາກ, ທະວານໜັກ ທະວານເບົາ. ມັນມີຊ່ອງໄຫຼເຂົ້າໄຫຼອອກໃນຮ່າງກາຍອັນເນີ້ຍ. ຖ້າຫາກເອົາທະວານຫົກກໍຄືຕາ, ຫູ, ດັງ, ລີ້ນ, ກາຍ, ໃຈ ປະຄັບປະຄອງມັນຢູ່. ເພິ່ນມີເລື່ອງເລົ່າແບບນີ້ວ່າ ພະລາຊານີ້ນະ ສັ່ງໃຫ້ບຸລຸດຄົນໜຶ່ງນຳໝໍ້ນ້ຳມັນ, ໝໍ້ນ້ຳມັນນີ້ມີແຕ່ຮູ, ຄັນຕິ່ງໜ້ອຍໜຶ່ງນີ້ມັນກໍຍ້ອຍອອກໂລດ. ແລ້ວສັ່ງໃຫ້ລາຊະບຸລຸດນີ້ຈັບດາບນຳບຸລຸດຄົນນັ້ນໄປວ່າ ຫາກນ້ຳມັນອອກຈາກພາຊະນະນ້ຳມັນໜ້ອຍໜຶ່ງນີ້ ເພັດຊະຄາດ ຄືລາຊະບຸລຸດຈະຕັດຄໍບຸລຸດຄົນນັ້ນຖິ້ມທັນທີ, ແຕ່ຕ້ອງຍ່າງກາຍບ່ອນທີ່ເຂົາຫຼິ້ນມະຫໍລະສົບຄົບງັນ. ມີຜູ້ສາວງາມໆ ມານຸ່ງນ້ອຍຫົ່ມນ້ອຍ ມາເຕັ້ນມາຟ້ອນຢູ່ຫັ້ນ. ໃຫ້ບຸລຸດຄົນນີ້ຖືພາຊະນະນ້ຳມັນໄປ ແລະ ມີເພັດຊະຄາດນີ້ຈັບດາບນຳໄປພ້ອມ, ນ້ຳມັນຍ້ອຍອອກມາໜ້ອຍໜຶ່ງຈະຟັນຄໍຖິ້ມທັນທີ. ຖາມວ່າບຸລຸດຜູ້ຖືພາຊະນະນ້ຳມັນນັ້ນນະ ຈະສົ່ງຈິດອອກໄປນອກບໍ່? ມັນມີຜູ້ສາວງາມໆພ້ອມໃດ໋ ໃຫ້ເບິ່ງໃຫ້ຊົມໃດ໋, ມີເພງ ມີຂັບ ມີລຳໃຫ້ຟັງໄດ໋, ຈະສົ່ງໃຈອອກບໍ່? ບໍ່. ສັນໃດກໍສັນນັ້ນ ເພິ່ນວ່າ ເພິ່ນນີ້ນະ ບໍ່ປ່ອຍໃຫ້ກິເລດນີ້ອາໄສຕາ ຫູ ດັງ ລີ້ນ ກາຍ ໃຈ ເພິ່ນເກີດຂຶ້ນໃນອາລົມທັງຫຼາຍທີ່ມາກະທົບເລີຍແມ້ແຕ່ໜ້ອຍ. ເພິ່ນຈຶ່ງຊື່ວ່າຈະເລີນກາຍະຄະຕາສະຕິຢ່າງດີເລີຍ. ຂ້າແຕ່ພະອົງຜູ້ຈະເລີນ, ບຸກຄົນໃດກໍຕາມບໍ່ຈະເລີນກາຍະຄະຕາສະຕິໃນພາຍໃນນີ້ເລີຍ, ຍ່ອມກະທົບກະທັ່ງເພື່ອນສະພົມມະຈາລີ ຮູບໃດຮູບໜຶ່ງ ແລ້ວບໍ່ຂໍຂະມາລາໂທດ ຫຼີກໄປເປັນແນ່ແທ້ຂ້ານ້ອຍ. ແຕ່ຂ້ານ້ອຍນີ້ນາ ສະຕິສຳປະຊັນຍະມັນຢູ່ໃນກາຍຕະຫຼອດເລີຍ ເພິ່ນວ່າ. ຊິເປັນໄປໄດ້ແນວໃດທີ່ຂ້ານ້ອຍຈະໄປກະທົບກະທັ່ງພະອົງນີ້ໄດ້? ພະອົງນັ້ນໄດ້ຍິນພະສາລີບຸດບັນລືສີຫະນາດໃຈຂອງຕົວເອງ ອຸປະມາດ້ວຍທຳທັງໝົດເຫຼົ່ານັ້ນ, ປຽບສະເໝືອນກັບແຜ່ນດິນ, ນ້ຳ, ລົມ, ໄຟ, ຜ້າເຊັດຝຸ່ນ, ລູກຄົນຂໍທານ, ງົວເຂົາຂາດ, ບຸລຸດໜຸ່ມສາວຜູ້ມັກປະດັບຕົບແຕ່ງຮ່າງກາຍ ແລະ ປະຄັບປະຄອງ ເໝືອນກັບບຸກຄົນປະຄັບປະຄອງພາຊະນະນ້ຳມັນ. ໄດ້ຍິນສ່ຳນັ້ນ ຟ້າວລຸກຂຶ້ນເລີຍອົງນັ້ນນະ, ອົງກ່າວຕູນະ, ຟ້າວລຸກຂຶ້ນມາ ຂໍຂະມາລາໂທດພະພຸດທະເຈົ້າ. ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍຖືກຄວາມໂງ່ເຂົາ, ຖືກຄວາມລຸ່ມຫຼົງຄອບງຳແລ້ວ ໄດ້ກ່າວຕູທ່ານພະສາລີບຸດດ້ວຍຄວາມເວົ້າບໍ່ຈິງ. ຂ້ານ້ອຍຂໍຂະມາລາໂທດຂ້ານ້ອຍ ວ່າຊັ້ນ. ພະພຸດທະເຈົ້າກໍເລີຍບອກວ່າ, ພິກຂຸເອີຍ, ເຈົ້າເປັນຄົນໂງ່, ເປັນຄົນຜານ, ເປັນຄົນຫຼົງ, ຖືກຄວາມໂງ່ເຂົາງົມງາຍຄອບງຳແລ້ວ ຈຶ່ງກ່າວຕູສາລີບຸດດ້ວຍຄວາມເວົ້າບໍ່ຈິງ. ແຕ່ການທີ່ບຸກຄົນເຫັນໂທດໂດຍຄວາມເປັນໂທດແລ້ວ ຂໍຂະມາລາໂທດເພື່ອກະທຳຄືນຕາມທຳ, ນີ້ເປັນຄວາມຈະເລີນງອກງາມໃນທຳວິໄນນີ້. ທຳວິໄນນີ້ນີ້ນະ ບໍ່ແມ່ນວ່າຈະຜິດພາດບໍ່ໄດ້ ເພິ່ນວ່າ, ແຕ່ບຸກຄົນໃດກໍຕາມຜິດພາດໄດ້ ກັບຍິນດີໃນການກະທຳຄືນຕາມທຳ, ນີ້ເປັນຄວາມຈະເລີນງອກງາມໃນທຳວິໄນນີ້. ເພິ່ນກໍຫຼຽວໄປຫາພະສາລີບຸດ, ສາລີບຸດ, ເຈົ້າຈົ່ງອົດໂທດໃຫ້ພະພິກຂຸອົງນີ້. ຫາກເຈົ້າບໍ່ອົດໂທດໃຫ້ພະພິກຂຸອົງນີ້ແລ້ວ, ຫົວຂອງເຂົາຈະແຕກເປັນເຈັດສ່ຽງ, ຫົວຈະລະເບີດເລີຍ. ພະສາລີບຸດກໍບອກວ່າ, ຂ້າແຕ່ພະອົງຜູ້ຈະເລີນ, ຫາກພະພິກຂຸອົງນີ້ຂໍຂະມາລາໂທດຂ້ານ້ອຍ, ຂ້ານ້ອຍກໍອົດໂທດໃຫ້ຂ້ານ້ອຍ ເພິ່ນເນາະ. ເບິ່ງໃຈຂອງເພິ່ນແມ່ນນະ, ຄົນມາກ່າວຕູຕົວເອງແທ້ໆ, ມາວ່າຮ້າຍ, ມາຕຳໜິຕິຊິນນິນທາ ມາປະທຸສຮ້າຍຕົວເອງແທ້ໆ, ແຕ່ວ່າຄວາມໂກດມັນບໍ່ເກີດຂຶ້ນ, ເປັນສຸກບໍ່? ຢູ່ເປັນສຸກບໍ່ເພິ່ນນະ? ເດືອດຮ້ອນບໍ່? ບໍ່, ສຸກສະບາຍ. ເຮັດໃຈໃຫ້ສະບາຍໄດ້. ອັນນີ້ຄືຄົນມີທຳເນາະ, ຄົນມີທຳມະ, ມີທຳມະຢູ່ໃນໃຈ ແລະ ໃຈບໍ່ກະທົບກະທັ່ງໃຜ, ກຳຈັດຄວາມໂກດໄດ້ແລ້ວເດ້. ຢູ່ເປັນສຸກ, ນອນເປັນສຸກ, ບໍ່ເສົ້າໂສກ. ແບບນີ້ ສະແດງວ່າຕ້ອງຟັງທຳດຸໆ, ພິຈາລະນາທຳດຸໆ, ເອົາທຳມະມາໃຊ້ປະພຶດດຸໆ. ຄັນເຮັດຢູ່ດຸໆ, ຢູ່ດຸໆແບບນີ້, ຄວາມໂກດນີ້ມັນກະເກີດຂຶ້ນໄດ້ໜ້ອຍລົງ, ໜ້ອຍລົງ, ໜ້ອຍລົງ. ເມື່ອຄວາມໂກດເກີດຂຶ້ນໄດ້ໜ້ອຍລົງ, ຄວາມສຸກກໍຫຼາຍຂຶ້ນ, ຫຼາຍຂຶ້ນ. ເງິນຫຼາຍມັນຍັງບໍ່ແມ່ນເຄື່ອງພິສູດວ່າສຸກຫຼາຍ. ຍົດຖາບັນດາສັກສູງສົ່ງກໍຍັງບໍ່ແມ່ນເຄື່ອງພິສູດວ່າຄວາມສຸກຫຼາຍ. ສຸຂະພາບພະລານາໄມສົມບູນກໍຍັງບໍ່ແມ່ນເຄື່ອງພິສູດວ່າຄວາມສຸກຫຼາຍຂຶ້ນ. ແຕ່ວ່າແມ່ນຫຍັງຫຼາຍຂຶ້ນນະ? ຄວາມສຸກຫຼາຍຂຶ້ນ. ແມ່ນຫຍັງຫຼາຍຂຶ້ນ? ຄວາມສຸກຫຼາຍຂຶ້ນ. ຄຸນນະທຳຫຼາຍຂຶ້ນ. ເມດຕາ, ກະລຸນາ, ມຸທິຕາ, ອຸເບກຂາ, ສະຕິສຳປະຊັນຍະນັ້ນແຫຼະ. ເມື່ອສະຕິສຳປະຊັນຍະຫຼາຍຂຶ້ນ, ມັນກະຄວາມສຸກຫຼາຍຂຶ້ນ. ເມດຕາກະລຸນາຫຼາຍຂຶ້ນ, ຄວາມສຸກກໍຫຼາຍຂຶ້ນ. ເຮັດຈັ່ງໃດມັນຊິເກີດຂຶ້ນຫຼາຍຂຶ້ນເນຍ? ຈອກແອ ເງິນຄຳກຳແກ້ວໃຊ້ຫຼາຍ ໝົດ. ສະຕິສຳປະຊັນຍະ ເມດຕາກະລຸນາໃຊ້ຫຼາຍຂຶ້ນ ແຮ່ງຫຼາຍຂຶ້ນ. ເຮົາກໍເລີຍຈຳເປັນຕ້ອງຝຶກເຮັດໃຫ້ມັນຫຼາຍຂຶ້ນ ເຮັດໃຫ້ມັນມີຂຶ້ນຢູ່ເລື້ອຍໆເນາະ. ເອົາລະເນາະ ມື້ນີ້ກໍຄົງຈະພໍສົມຄວນແລ້ວແຫຼະ. ກໍຂໍອະນຸໂມທະນາບຸນນຳຍາດຕິທຳໝົດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຄັ້ງນີ້. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊ ໃຫ້ທຸກຄົນທຸກທ່ານຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.